ນະຄອນຫຼວງວຽງຈັນ ແລະ ອັດຕະປື. ຊື່ທີ່ຂ້າພະເຈົ້າຈະປະກາດຄືຜູ້ທີ່ໄດ້ເປັນມິສທີນລາວຄົນທີສີ່. ສ່ວນຊື່ທີ່ບໍ່ໄດ້ປະກາດ ນັ້ນໝາຍຄວາມວ່າເຂົາໄດ້ກາຍເປັນ First Runner Up ຫຼື ຮອງອັນດັບໜຶ່ງ. ຖ້າຫາກມິສທີນລາວບໍ່ສາມາດປະຕິບັດໜ້າທີ່ໄດ້ດ້ວຍເຫດຜົນໃດກໍຕາມ, First Runner Up ຈະເຮັດໜ້າທີ່ແທນທຸກປະການ. ມິສທີນລາວ 2025 ໄດ້ແກ່ And the new Miss Teen Laos is ນະຄອນຫຼວງວຽງຈັນ. ນັ້ນໝາຍຄວາມວ່າ First Runner Up ຄືມິສທີນອັດຕະປື. ມອບສາຍສະພາຍປະຈຳຕຳແໜ່ງໂດຍມິສທີນລາວຄົນທຳອິດ ໂສລະຍາ ລີນຄອນດີ. ມອບຊໍ່ດອກໄມ້ໂດຍມິສເຕີໂກລບອລລາວ 2025 ບອບບີ້ ຍຸພະລັດ ເພັດທານີ ແລະ ມອບມົງກຸດໂດຍມິສທີນລາວ 2022 ໂບ ວັນວິສາ ນາມເສນາ. ພິງກີ້ ເຈົ້າຄືມິສທີນລາວຄົນໃໝ່.